ຊິໄປສົ່ງເພິ່ນ. ນ້ອງຈະເອົາມາ ນ້ອງຈະເອົາມາ ມື້ອື່ນນ້ອງໄປຫຼິ້ນບຸນນຳເຂົາ. ໂດຍ. ມື້ອື່ນອ້າຍພາໄປຫຼິ້ນບຸນ. ໂດຍ. ມື້ອື່ນໄປຫຼິ້ນບຸນເດີ. ອົດທົນຖ້າແດ່ ດຽວນີ້ອ້າຍກຳລັງແລ່ນເອກະສານຫັ້ນແຫຼະ ແລ່ນເອກະສານ ມື້ໜຶ່ງເພິ່ນກະຊິໃຫ້ໄດ້ມາຢູ່ນຳກັນດອກ. ຢູ່ນຳກັນແລ້ວເພິ່ນກະໃຫ້ຢູ່ນີ້ລະບັດນີ້ນະ ຢູ່ເຮືອນນີ້. ໂອເຄ ໂອເຄ ສູ້ໆ ສູ້ໆ ໄດ້ເຟືອງເດີ ຍາມລະໂທຫານ້ອງ. ໂອ້ ອີ່ຕົນອ້າຍເຟືອງເຮົາເດ້ ສູ້ໄດ້ເດີ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ ຢູ່ດີມີແຮງກັນເບິດສູ່ຄູ່ສູ່ຄົນເດີເນາະ. ຄລິບນີ້ກໍເປັນຄລິບທີ່ຈະໄດ້ໄປສົ່ງອ້າຍເຟືອງພີ່ນ້ອງເອີຍເນາະ ເພື່ອເຂົ້າໄປຢູ່ໃນປ່າຄືເກົ່າພີ່ນ້ອງເອີຍເນາະ. ສ່ວນເຂົ້າສ່ວນນ້ຳຫັ້ນ ເຂົາເຈົ້າໜ້າຈະແບ່ງເອົາລະ. ມື້ຄືນນີ້ມີພໍ່ບຸນໄທເນາະ ມີ ດຽວໄປຖາມເບິ່ງອ້າຍເຟືອງເນາະ ເຂົາເຈົ້າເຂົ້າໄປລະເນາະ ເຂົ້າໄປຢູ່ຈຸດນັ້ນບໍ? ໃຫ້ບຸນມີມາທ່ຽວນຳ ໃຫ້ບຸນມີມາຫຼິ້ນນຳພີ່ນ້ອງເອີຍ. ໄປ ມື້ນີ້ກໍຊິແມ່ນເອົາລົດອ້າຍເຟືອງໄປສົ່ງ ສົ່ງຮອດບ່ອນທີ່ລົດບໍ່ສາມາດໄປໄດ້ເນາະ ແລ້ວກໍໃຫ້ເຂົາເຈົ້າຂຶ້ນຕໍ່ ເພາະວ່າບ່າວບຸນນຳກໍໄດ້ກຽມກາເຟກຽມຫຍັງຕາມທີ່ເຂົາເຈົ້າຕ້ອງການລະ. ໄປເບິ່ງກັນພີ່ນ້ອງເອີຍ. ສົງສານອ້າຍເຟືອງເອີຍ ສູ້ເດີ ນ້ອງກໍບໍ່ໄດ້ປະບໍ່ໄດ້ຖິ້ມອ້າຍ ແຕ່ວ່າທຸກຢ່າງມັນກໍຄ່ອຍເປັນໄປຕາມການເວລາເນາະ. ເພາະວ່າຊ່ວງນີ້ເພິ່ນກໍກຽມປ່ອນບັດແດ່ ມັນກໍຫຼາຍໆຢ່າງແດ່. ມື້ຄືນນີ້ພາກັນໄປແຕ່ເດິກເດີພີ່ນ້ອງເອີຍ. ດຽວໄປສຳພາດພວກອ້າຍເຟືອງກ່ອນເນາະ. ພໍ່ບຸນໄທກະມາຫາບ່າວບຸນນຳຢູ່ບ້ານພຸ້ນແຫຼະ ມາແລ້ວກະຊື້ມອງ ຊື້ມອງແລ້ວບັດນີ້ຢາກໄດ້ຕີນມອງຫັ້ນ ເປັນຂີ້ລັກຄວາມພີ່ນ້ອງເອີຍ. ເງິນມີເດ້ ບ່າວບຸນນຳເບິ່ງເງິນຫັ້ນຍັງເຫຼືອຢູ່ 200,000 ປາຍ 250,000 ສາມາດຊື້ໄດ້ຢູ່ ຕີນມອງລູກ ອັນນັ້ນນະ ຊື້ຫັ້ນນະ ມີແຕ່ພຽງມັດລະ 20,000 ເທົ່ານັ້ນ. ວ່າບໍ່ໄດ້ບໍ່ພໍ ສັນໃຫ້ລູກຊື້ໃຫ້ ຊື້ກາເຟແດ່ ຊື້ຫຍັງແດ່. ເອົາໄປເອົາມາແລ້ວ ມາກະຊິ ອ້າວ ເປັນຫຍັງໜ້າຜາກ? ໂອ້ຍ ສະຕິກແຕ້ມອີກລະ. ໄປມາ ມາກະຊິຢູ່ບ້ານໝົດລະພີ່ນ້ອງເອີຍ. ມາເບິ່ງແລ້ວ ແມ່ນສະຕິກອະນາໄມລະ. ສະຕິກເອີຍ ໂອ້ໂທ້ ບຸນຫຼອດ. ພີ່ນ້ອງເອີຍ ໄປລູກເດີ ລູກເດີ ຂຶ້ນໄປກິນນຳແມ່ນົກເດີ ນຳບຸນມີເດີ ຂະໜົມເດີ. ໄປ ໄປເທິງເລີຍ ໄປເທິງເລີຍ. ພີ່ນ້ອງເອີຍ ນີ້ ອ້າຍເຟືອງເພິ່ນກໍກຽມເຄື່ອງລະ ກຽມເຄື່ອງ ໄປ ໄປເທິງເລີຍ. ໂອ້ ແມ່ເຖົ້າແພດ ຄັນເຫັນໝູ່ຊິໄປປ່າເທົ່ານັ້ນລະເປັນອັນນີ້ພີ່ນ້ອງ ນັ່ງຈຸກນັ່ງເຫງົາ. ລູກ ຂຶ້ນໄປເທິງເລີຍລູກ ໄປເທິງເລີຍເດີ ກິນຂະໜົມເດີ ຫູ ໄປເທິງນຳແມ່ນົກເດີ ໄປເລີຍ ໄປເລີຍ. ໄປ ມີຂະໜົມກ່ອນ ແມ່ນົກຊື້ຂະໜົມໄປ ໄປເລີຍ. ພຸ້ນນະ ແມ່ນົກຢູ່ເທິງນະ ໄປເລີຍ ໄປ. ບຸນມີຢູ່ນຳກໍໄປ ບໍ່ນຸ່ງເຄື່ອງພີ່ນ້ອງເອີຍ. ໂອ້ ຈັ່ງໃດສາວລີ? ໂດຍ. ເອົາ ມື້ນີ້ອ້າຍກີແກ້ວມາກໍ? ໂດຍ. ແລ້ວເປັນຈັ່ງໃດ ມື້ຄືນນີ້ຈຸພໍ່ບຸນໄທມານີ້ເນີ? ມານີ້ອ້າຍ ມາເວົ້າດ່າອັນໝານ້ອຍຫັ້ນນະ. ດ່າເຮັດຫຍັງ? ດ່າເວົ້າໝານ້ອຍ ອັນໝານ້ອຍມານອນຢູ່ເຮືອນ ນ້ອງເຫັນແລ້ວໝາມານອນຢູ່ຫັ້ນ. ເອີ ມາດ່າບໍ່ຢາກໃຫ້ໝາມານອນນີ້. ໂອ້ ຈ້າເນາະ ບ້ານຕົວເອງເນາະ. ວ່າໄປເຮຍຄືຄົນອື່ນ ມາແລ້ວມານອນຢູ່. ແລ້ວໄປມື້ຄືນນີ້ລະ? ໄປມື້ຄືນແລ້ວອ້າຍ. ມີຜູ້ໃດແດ່ໄປນະ? ບ່າວເອກ ຄົນໄທ ອີຍົງ ອີຈອມ ໄປໝົດ. ໂອ້ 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 ໂດຍ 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 ຢ່າເຖາະເນາະ. ຢ່າເຮົາ. ນ້ອງຢືນຫາເດີ ໄປສົ່ງອ້າຍເຟືອງມື້ໜຶ່ງກ່ອນເດີ. ໂດຍ. ແລ້ວກໍກັບມາ. ອາໂທ້ ແຕ່ງໜ້າແຕ່ງຕາແທ້ຜູ້ເຖົ້າຜູ້ແກ່ເຮົານີ້. ເອົາ ອີອົນບໍ່ໄປຕິ? ບໍ່ໄປອ້າຍ. ເນາະ. ໄປຊິເນາະ ເຂົາບໍ່ໄປ. ເອີ ນີ້ພີ່ນ້ອງເອີຍ ຂະໜາດມາຫົວໜ້າເຜົ່າກໍຍັງບໍ່ໄປລະພີ່ນ້ອງເອີຍ. ເອີ ມາຂອງອັນພໍ່ບຸນໄທກໍບໍ່ໄປລະ. ອົນ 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 ນີ້ ບໍ່ໄປລະພີ່ນ້ອງເອີຍເນາະ. ຢູ່ບ້ານເດີ ເຝົ້າບ້ານ ບ້ານເຝົ້າບ້ານ ຢູ່ບ້ານເຝົ້າບ້ານເດີ. ອັນນີ້ຢູ່ບ້ານເຝົ້າບ້ານເດີ ນີ້ເດີ ເຝົ້າບ້ານເດີ ມື້ໜຶ່ງມາເດີ. ໂອ້ຍ ພີ່ນ້ອງເອີຍ ສະແດງ ໄອ້ຄູນ ໄອ້ຄູນ ໄປ ເອົາລົດໃຫຍ່ໄປກໍ ໄອ້ເຟືອງເອົາລົດເຈົ້າໄປ ແລ້ວໄປແລ້ວນ້ອງຊິໄປສົ່ງທ່ານ ແລ້ວພວກພາກັນຍ່າງເດີ ແລ້ວເພາະວ່າມື້ແລງມັນເປັນແນວນີ້ ມື້ແລງນ້ອງຊິໄປສົ່ງເພິ່ນເຊີນອັນບ້ານນາອຸມ ແລ້ວມື້ອື່ນນີ້ນ້ອງຊິໄປອັນ ນ້ອງຊິເອົາອີຫຼີໄປນຳກໍ ຈຸອີຫຼີ ຈຸຂ້ອຍຕິກໄປຫຼິ້ນບ້ານເມືອງວັງທະມອນ ໄປສົ່ງເພິ່ນເຊີນເຂົາຢູ່ບ້ານເມືອງວັງທະມອນຫັ້ນ ຫັ້ນນະ. ນ້ອງນົກເດ້ ໄປເປັນທີມງານກັນນີ້ແຫຼະ ໄປກໍຊິໄປແຕ່ຕອນເວັນນີ້ແຫຼະ ກາງຄືນກໍຊິກັບ ເພາະຢ້ານຊ້າງ ໂອ້ ເຂດນັ້ນຊ້າງຫຼາຍໃດ໋ ຊ້າງປ່າຖອນຢູ່ຫັ້ນນະໝົດດຽວນີ້ ໂອ້ ຊ້າງປ່າມີຈຳນວນຢູ່ແຖວນັ້ນກໍປະມານ 100 ປາຍກວ່າໂຕພຸ້ນໃດ໋ ຊ້າງປ່ານະ. ເພາະວ່າມັນມີໂຄງການຈາກຕ່າງປະເທດມາໃສ່ປອກໝົດລະ ພີ່ນ້ອງເອີຍເນາະ ໃສ່ປອກໝົດລະ. ຫຼາຍທ່ານອາດຈະເຫັນຂ່າວເນາະ ທີ່ວ່າເຂົາເຈົ້າມາໃສ່ປອກ ກໍຄືຢູ່ແຖວເຮົານີ້ແຫຼະ ພີ່ນ້ອງເອີຍ. ແລ້ວເຂົ້າເດ້ ເຂົ້າມາ ເຂົ້າມາລະ ເນາະ ບໍ່ນັ້ນນະ ເຮົາບໍ່ເປຂຶ້ນໄປເທິງ ຫຼືວ່າ ເປຂຶ້ນເທິງ ເນາະ. ຄູນໄປ ຄູນ ຄູນ ສູ້ໆເດີ ໄປແລ້ວ ໄປແລ້ວ ໄອ້ເຟືອງພາຝາກເອົາຢາຕົວນັ້ນລົງມາ ແລ້ວກໍພາກັນຝາກ ແລ້ວກໍອ້າຍຈະເອົາເງິນໃຫ້ເດີ. ສູ້ໆຫັ້ນນະ ສູ້ເພື່ອເງິນ. ແລ້ວນີ້ອັນ ນີ້ຢູ່ອັນກົກ ອັນ ນີ້ຢູ່ອັນຮ້ານນາງນາງຫັ້ນ ອ້າຍໃສ່ໃຫ້ແລ້ວ ແລ້ວກໍນີ້ຢູ່ປ້ຳນ້ຳມັນ ອ້າຍກໍໃສ່ໃຫ້ແລ້ວເດີ. ບາດນີ້ຄັນເຮົາມີເງິນຈຶ່ງເອົາເນາະ ແຕ່ກີ້ຕອນນ້ອງລົບໆແລັບໆນະເນາະ. ດຽວນີ້ບໍ່ລົບແລັບແລ້ວດຽວນີ້. ຂ້ອຍໄປຍ່າງໄປນຳອ້າຍ. ຂ້ອຍຍ່າງໄປ ໄປນຳກັນ. ເຂົ້າບັກໜັກ. ແລ້ວອ້າຍແລ້ວວຽກ ອ້າຍກໍຊິຂີ່ລົດຈັກນຳຫຼັງໄປ ຂຶ້ນໄປຫາບາດນີ້. ອ້າຍວ່າຈະໄປຫຼົງທາງ ບໍ່ຮູ້ທາງໄປ. ບໍ່ເນາະ ອັນນີ້ນີ້ ແບບເຮົາໄປຢູ່ໝໍ້ນີ້ ໄປຢູ່ອັນບ່ອນອັນບ້ານເກົ່າເຮົາຫັ້ນນະ. ກໍແມ່ນແຫຼະ ບ້ານເກົ່າ. ບໍ່ຫຼົງບ່ອນນັ້ນນະ ທາງດຽວ ທາງດຽວ. ແຕ່ວ່າຄວາມ ຫ້ວຍອັນແປະຫ້ວຍຊິນາຫັ້ນ ບໍ່ຮອດ. ພໍ່ບອກ ແລ້ວ ຫ້ວຍຊິນາອ້າຍກໍໄປໝົດແລ້ວເດ້. ແທ້ຈິງລະ ດຽວນີ້ລາວຮູ້ໝົດລະ ແຕ່ວ່າບໍ່ໄປພຸ້ນມັນໄກ. ມັນໄກ. ນ້ອງລີກໍຖ້າອ້າຍ ອ້າຍກຳລັງແລ່ນໄປຫາເດີ. ໄດ້ແລ້ວ. ຂີ່ລົດຖີບໄປລະ. ໂອ້ ສັກໂທລະສັບ ສັກໂທລະສັບ. ເນີ ໄອ້ຄູນນະ ໄອ້ຄູນ ອ້າຍຊິເອົາລົດໃຫຍ່ໄປສົ່ງກໍບໍ່ໄປເນີ. ໄປນຳກັນແລ້ວກໍແລ້ວນ້ອງ. ໂອ້ ຂີ່ລົດຖີບໄປ. ມັນຄັນວ່າໄປ ມັນໄປ. ເດີ ແລ້ວໄອ້ຄູນຂີ່ລົດນຳຫຼັງເດີ. ໄປແລ້ວໄປຝັກເອົາຢາໂຕອັນ ໂຕນ້ອງວ່າຫັ້ນແຫຼະ ຢາຫາງເຍີໆຫັ້ນນະເນາະ. ມາແລ້ວກໍໄປເປົ່າ ແລ້ວກໍເປລົງມາຮອດອັນນີ້ ອາດຈະເອົາເງິນໃຫ້ເດີ. ໄປບັດ ອັນນ່າ ໄປບັດ ຂ້ອຍເອົາເສື້ອລົດເຍີໄປພຸ້ນເດີ. ເສື້ອລົດເຍີຫັ້ນ. ຂ້ອຍໄປພຸ້ນໜັກກວ່າຂ້ອຍ. ຮະ ເດີ ໄອ້ຄູນເດີ ເພິ່ນ ແນ່ ເພິ່ນຊິຂີ່ລົດອັນຖີບໄປພີ່ນ້ອງເອີຍ. ເພິ່ນຍັງຊາກແບັດ. ຕອນເຊົ້າພາກັນກິນເຂົ້າແລ້ວຕິ ຕອນເຊົ້ານີ້? ກິນແລ້ວ. ເກັ່ງ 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 ອ້າຍ ຫຼິ້ນນຳກັນເດ້. ໄປ ຢ່າມາໃສ່ນີ້ແດງໝົດ. ອີຕິກນະບໍ່ຕື່ນປານນີ້? ບໍ່ ບໍ່ໄດ້ຕື່ນ. ຢ່າເຖາະ ຢ່າ ຢ່າມັນ ຢ່າມັນເນາະ. ບັດລຸກມາແລ້ວມັນຊອກກິນເອົາເອງເນາະ. ເບິ່ງ ໄປບອກຜົວເດ້. ບອກຜົວເດ້. ແທກກໍກິນແລ້ວ. ຂອບໃຈນ້ອງເອີຍ ນີ້. ບອກຜົວ ຜົວໄປສົ່ງ ຕັກໄປສົ່ງ. ບອກຜົວ ຜົວໂຕໄປສົ່ງ. ໂດຍ. ຜົວໃຜ? ຜົວໂຕ ຜົວເຮົາ. ຜົວເຮົາ. ບໍ່ ຜົວນ້ອງຊິໂອ. ອ້າວ ເຊຍ ບອກຫຍັງສາວລີໄວ້ໄດ້ໄໝ? ຢູ່ເຮືອນຖ້າເດີ. ມາຢູ່ໝໍ້ເບິ່ງ ກອດກັນບາດໜຶ່ງກ່ອນມາ ກ່ອນຊິໄປປາດໄວ້. ກອດກັນບາດໜຶ່ງກ່ອນນະ ກອດ. ອ້າຍຊິໄປສົ່ງເພິ່ນ. ນ້ອງຈະເອົາມາ ນ້ອງຈະເອົາມາ ມື້ອື່ນນ້ອງໄປຫຼິ້ນບຸນນຳເຂົາ. ໂດຍ. ມື້ອື່ນອ້າຍພາໄປຫຼິ້ນບຸນ. ໂດຍ. ມື້ອື່ນໄປຫຼິ້ນບຸນເດີ. ອົດທົນຖ້າແດ່. ດຽວນີ້ອ້າຍກຳລັງແລ່ນເອກະສານຫັ້ນແຫຼະ ແລ່ນເອກະສານ ມື້ໜຶ່ງເພິ່ນກໍຊິໃຫ້ໄດ້ມາຢູ່ນຳກັນດອກ. ມັນກໍຢູ່ ຢູ່ນຳກັນ ແລ້ວເພິ່ນກໍໃຫ້ຢູ່ນີ້ລະບັດນີ້ນະ ຢູ່ເຮືອນນີ້. ພໍ່ອີຄິງກັບແມ່ເຮົາອີມິດຢູ່ຫ້ວຍນ້ຳຍາງອ້າຍ. ເກົ່າຫັ້ນນີ້. ນີ້ ແລ້ວອ້າຍກໍໄປເບິ່ງ ເບິ່ງແລ້ວກໍພາເຂົາມາຢູ່ຝັ່ງນີ້ເອົາ. ຄັນວ່າເຂົາບໍ່ຢູ່ແທ້ໆກໍ ພໍ່ກໍ ພໍ່ບັນໄທໄປເອີ້ນເມື່ອຄືນນີ້ເຈົ້າຕິ. ນີ້ ລາວວ່າຈະໄປຕອນເຊົ້ານີ້. ໂອເຄ ໄດ້ນ້ອງເດີ ເອົາຢູ່ເຮືອນຖ່າເດີ. ເອື້ອຍນົກຢູ່ເທິງກໍ ເອື້ອຍນົກເຝົ້າລົດຢູ່ເທິງ ນ້ອງລະຢູ່ນີ້. ໂດຍ. ເອົ້າ ອ້າຍບຸນຫຼອດນີ້ບໍ່ໄປຊ່ຳນີ້ ບອກເຮົາຂຶ້ນໄປກິນອັນນັ້ນ ບໍ່ນຸ່ງເຄື່ອງພີ່ນ້ອງເອີຍ. ບອກອ້າຍຄູນໄປເອີ້ນມາໄປໝົດເດີ. ບໍ່ໄປຫຼອກ ເບິ່ງມາ ມາບໍ່ ເບິ່ງ ຄັນເຂົາໄປກໍໄປ ຄັນເຂົາບໍ່ໄປແລ້ວກໍຢ່າ ເຮົາກໍເຝົ້າບ້ານເອົາ. ມັນມີບ່ອນເຫົ່າເນາະ. ໝາເຫົ່າມາ. ແມ່ພີ່ນ້ອງເອີຍ ເອົາໄປເອົາມານີ້ ເຫັນບໍ່ ໝາຫົວໜ້າເຜົ່າກໍບໍ່ໄປແລ້ວດຽວນີ້ ໃນອີໂອນນັ້ນນະ. ເອົາເຂົ້າມັນກິນແລ້ວບໍ່? ເວລາມາແລ້ວເບິ່ງເອົາເຂົ້າເອົານ້ຳເຮົາກໍນີ້ ຕຸ້ຍແລ້ວເດ້ອີກເຂົ້ານະ. ຕຸ້ຍໝົດແລ້ວນີ້. ໂອ້ ຂອບໃຈເດີພວກເຈົ້າເດີ ທີ່ມາຢູ່ບ້ານຢູ່ເມືອງ ຮອດມື້ຮອດຍາມແລ້ວເດ້. ຄືວ່າແຫຼະ ຊິໃຫ້ມາຢູ່ໝົດ ມັນກໍບໍ່ຫຼອດລ້ຽງພີ່ນ້ອງເອີຍ. ແບ່ງກັນຢູ່ແບ່ງກັນໄປເນາະ ນັ້ນແຫຼະ. ແຕ່ວ່າມານີ້ ມາຢູ່ໝົດກໍແຮ່ງດີ ເຝົ້າກັນ. ເອົາລົດອ້າຍເຟືອງໄປຕ່າງອຸດລົດເດ້ເນາະ. ອ້າຍເຟືອງຊິຂັບນະ. ທາງຍາກເນາະ ທາງໂຫດເດ້. ເຮີ້ຍ ອັນນີ້ຜູ້ໃດ ເຮືອນຜູ້ໃດອັນນີ້? ຈອມຍົງ ນັ້ນໄດ້ໄປພຸ້ນໝົດລະ. ຍັງອັນນັ້ນເດ້ ຍັງກາເຟ. ເຮີ້ຍ ມັນມີ ໃສ່ຫຼັງລົດເລີຍ. ເຂົ້ານີ້ກະຊິພໍແລ້ວບໍ່? ບໍ່ເອົາໄປຕື່ມ. ຄັນໝົດແລ້ວກໍບອກນ້ອງ ນ້ອງຊິເປັນຜູ້ແລ່ນໄປສົ່ງ. ໄປແລ້ວຢ້ານແຕ່ເຂົາຊິໄປບ່ອນອື່ນນະ. ໂຫ ພີ່ນ້ອງ ເປົ້າໝາຍເຮົາ ໃສ່ເກາະບ່ອນໃດ ໃສ່ຫວາ. ພຸ້ນນະ. ຍ່າງຄືສ່ຳນີ້ກໍເມື່ອຍແລ້ວເວີຍ. ສົມພອນແມ່ເຖົ້າມີຈຶ່ງຫາເຈົ້າວັກ ເຂົາວັກ ເຂົາວັກຢູ່. ສູ້ໆເດີ ອ້າຍຄຸນເດີ ອ້າຍນຸ່ນເດີ. ມັນກໍໃຫ້ມັນໄດ້ຢາ ເຫັນບໍ່ ເປົ່າໃຫ້ມັນເຕັມປຶດ ຕາກໃຫ້ມັນ ນີ້ອ້າຍ ວິທີຕາກນີ້ ຕາກຈົນ ເນາະ ນ້ອງກໍບໍ່ໄດ້ໄປເບິ່ງ. ອ້າຍນຸ່ນ ອ້າຍນຸ່ນ ບ່ອນແດດລະແມ່ນບ່ອນອັນເຂົາເຮັດສວນເກົ່າຫັ້ນເດີ ຢູ່ກອງເຮືອນເຖົ້າຈັນເກົ່າຫັ້ນເດີ. ຖາກເອົາໝົດແລ້ວ ເອົາຜ້າແບັດໄປຢາຍ ລະຟາກຊະ. ຄັນໄດ້ຂົນລົງມາປຶບນີ້ ແລ້ວປຶບ ອາດຈະໃຫ້ຜູ້ລະລ້ານ ຜູ້ລະລ້ານເລີຍເນາະ ອ້າຍເນາະ. ໃຫ້ເຂົາຜູ້ລະລ້ານເລີຍເນາະ ໄດ້ບໍ່? ອ້າຍຄູນລ້ານໜຶ່ງ ອ້າຍນູນລ້ານໜຶ່ງ ແຕ່ເຈົ້າຕ້ອງເບິ່ງເດີ ຜູ້ໃດເຮັດແທ້ນະ. ເຮັດໄດ້. ນີ້ກໍເຮົາໄປຊື້ບ່ອນອື່ນເນາະ ອັນນີ້ເຂົາເຈົ້າເຮັດເອງ ຂາຍນຳເຮົາ. ເພາະຢາຂອງເຮົາຂາດພີ່ນ້ອງເອີຍ. ກໍຄືຍັງສອງສາມຢ່າງ ສ່ວນຢາຮັກດຽວນັ້ນກະປະສານແລ້ວ ແລ້ວກຳລັງເຊື້ອໂຄງນີ້ກະແມ່ນຈະໃຫ້ອ້າຍເຟືອງກັບອ້າຍນູນນີ້. ພີ່ນ້ອງເອີຍ ບ່າວບຸນນຳຂໍອັນ ເອົາ ອ້າຍໄປອຸ່ນລົດໄປ ນ້ອງຊິໄປເອົານັ້ນກ່ອນ ເອົາກາເຟເອົາຫຍັງພຸ້ນເນາະ ມານະພີ່ນ້ອງເອີຍ. ເຮັດຊະໃດ ມັນຊິມານຳເຮົາບໍ່ແນວນີ້ນະ? ເຮີ້ຍ ພີ່ນ້ອງເອີຍ ແຕ່ບ່າວບຸນນຳວ່າຊິໄປນອນນຳ ກຽມເຄື່ອງ ກໍສ່ຳວ່າມີວຽກເດ້. ໄປເອົານັ້ນໃຫ້ເຂົາກ່ອນ. ໂອເຄພີ່ນ້ອງເອີຍ ໄດ້ແລ້ວ ສຳເລັດ. ອ້າຍບຸນມີ ໂອ້ຍ ພີ່ນ້ອງ ອຸ່ນລົດເປັນທີ່ຮຽບຮ້ອຍ. ອັນນີ້ເປັນເຄື່ອງກຽມແຕ່ມື້ວານນີ້ພີ່ນ້ອງເອີຍ ຫົວໜ້າເຜົ່າບຸນໄທສັ່ງແລ້ວກໍ ໂອເຄ ດຽວໄປກ່ອນ ແລ້ວກໍເອົາຕົວນີ້ໃຫ້ເຂົາເຈົ້າ. ອັນນັ້ນເດີ ອັນວ່າເລື່ອງຕີນ ອັນນີ້ໄປແບ່ງຫາອ້າຍ ແລ້ວໄປແບ່ງເຂົາເດີ ແບ່ງກັນເດີ. ອັນຕີນອັນນັ້ນ ມັນຫຍັງເກາະ ຕີນມອງນະ ລູກຊື່ນ ອັນພໍ່ບຸນໄທບອກໃຫ້ຊື້ຢູ່ຮ້ານເອື້ອຍຄຳ ບໍ່ມີເທື່ອ ເຂົາເຈົ້າກຳລັງສັ່ງເອົາມາ. ບາດນັ້ນລູກບຸນນຳຈະມາສົ່ງນຳຫຼັງໃຫ້ ວ່າຊີ້ເດີ. ໝາກໂມເດ້ ໂອ້ ບໍ່ໄປກິນແລ້ວ ໜັກໂພດເນາະ. ອໍ ໂອເຄ ໂອເຄ. ແລ້ວເຂົ້ານີ້ບໍ່ເອົາໄປ ມັນໝົດເລີຍໂຕນີ້ນະ. ຫຼາຍ ຫຼາຍໂພດຫວາ. ຄັນໝົດແລ້ວກໍໂທຫາກັນເອົາເນາະ. ໄປ ຂຶ້ນລົດບັດນີ້. ປ້າ ມາເຮົາຊິເຮັດຊະດາ ໂອ້ນ ເຮັດຊະດາລູກ ຫຶ? ບໍ່ຢາກໃຫ້ໄປນະ ຢາກຢູ່ພີ້ ກະຢ່າເນາະ ເຂົາຮູ້ແລ້ວ ເຂົາຊິມາເນາະ. ໄປພີ່ນ້ອງເອີຍ ເຄື່ອງມີເປົ່າ ມີອັນນີ້ໝົດແລ້ວ ແລ້ວອັນນັ້ນເດ້ ອ້າຍ ບໍ່ນອນເຈົ້າເດ້ ອ້າຍເຟືອງ ບໍ່ນອນເຈົ້າເດ້ ເອົາຜ້າຫົ່ມມາ ເອົາຜ້າຫົ່ມມາລະ ໂອ້ຍ ສູ້ເດີອ້າຍເຟືອງເອີຍ ໂອເຄພີ່ນ້ອງເອີຍ ຈັ່ງໃດກໍສູ້ໆ ອົດທົນເດີອ້າຍເດີ ທຸກຢ່າງມັນຕ້ອງຜ່ານພົ້ນໄປດ້ວຍດີ. ໄປພີ່ນ້ອງ ເດີນທາງບາດນີ້. ມາ ອ້າຍຄູນຕ້ອງເອີ້ນໄປເນາະ ຄັນບໍ່ເອີ້ນໄປກໍຢ່າຢູ່ນີ້ແຫຼະ ເພາະມັນເປັນເຝົ້າບ້ານ ນີ້ພາກັນງົງພຸ້ນເນາະ ພາກັນງົງໝົດ ເອົາ ຈຸນີ້ໄປໃສພຸ້ນເນາະ ພາກັນງົງ ບໍ່ເຫັນມັນໄປ ມັນຈະເຮັດຈັ່ງໃດສູ່ ເມື່ອກີ້ກໍເຫັນເຂົາແລ້ວ ດຽວນີ້ມັນເປັນຫຍັງ ພາກັນປ່ຽນເປັນອັນໃໝ່ໝົດແລ້ວ ຈະວ່າເນາະ ບໍ່ເຫັນ ບໍ່ໄປກໍດີນະ ຕົ້ນສາດໄປມັນອຶດມັນຢາກ ຢູ່ບ້ານຄົນໝາເຫົ່າ ມັນເປັນແບບວ່າມັນເຫົ່າແດ່ ແລ້ວກໍເຝົ້າບ້ານແທ້ໆກໍ ໄປ ຈັ່ງຊັ້ນພີ່ນ້ອງ ວ່າກັນຕອນຕໍ່ໄປເນາະ ເພາະວ່າເສັ້ນທາງມັນກໍຍາກເດ້. ໂອ້ ອ້າຍເຟືອງກໍຄືຊິຂຶ້ນຮອດເນາະ ຂຶ້ນຮອດລົດໂອເນາະ. ເປັນຫຍັງກໍຢ່າ ນ້ອງຮັກສາຢູ່ພີ້ໃຫ້ແຫຼະ ຄັນໄປໄວ້ໜ້າແວ່ນກໍບໍ່ມີບ່ອນຈອດເນາະ. ອັນນີ້ບ່າວບຸນນຳກໍບອກໃຫ້ອັນອ້າຍເຟືອງເອົາໄປໄວ້ແຫຼະພີ່ນ້ອງເອີຍ ແຕ່ວ່າອ້າຍເຟືອງລາວຫາກບໍ່ເອົາໄປ ເພາະມັນບໍ່ມີບ່ອນຈອດ. ຢ່າເອົາ ອົດສູ້ ອັນນ້ອງຈະສູ້ທຸກຢ່າງໃຫ້ມັນເປັນຂອງພໍ່ຕົງເລື່ອງ ເປັນຂອງອ້າຍໃນອະນາຄົດໃຫ້ໄດ້. ອ້າຍກໍຊ່ວຍພໍ່ຕົງເລື່ອງມາຂະໜາດນີ້ ນ້ອງຕ້ອງຊ່ວຍອ້າຍ ນ້ອງບໍ່ຖິ້ມອ້າຍເດີ. ເຊື່ອໝັ້ນນ້ອງ ນ້ອງຈະບໍ່ຖິ້ມເດັດຂາດ. ໄປ ພີ່ນ້ອງເອີຍ ໂອເຄ ຮອດລະ ໂທລົງກັນບາດນີ້ພີ່ນ້ອງເອີຍ ມາສົ່ງອ້າຍເຟືອງຮອດນີ້. ບາດນັ້ນລາວ ນ້ອງຊິຂີ່ລົດຈັກນຳຫຼັງໄປ. ຄັນຢາກໃຫ້ນ້ອງເອົາຫຍັງໄປ ແລ້ວກໍໂທບອກກັນເນາະ. ໂອ້ ເຂດນີ້ເຂົາປູກຢາງພາລາໝົດແລ້ວເດ້ນີ້. ວ້າ ໄອ້ນຸ່ນຂັບລົດບໍ່ເປັນ. ຢ່ານັ່ງເດີ ນີ້ ສູ້ໆ ແລ້ວອາດຊິເອົາເງິນໃຫ້ຜູ້ລະລ້ານ ແລ້ວເບິ່ງເດີ ຄັນຜູ້ໃດເຮັດເລັກເຮັດນ້ອຍນີ້ ບໍ່ ຄັນຫຼາຍຄົນຜູ້ດຽວກໍແລ້ວເນາະ. ເພາະວ່າຕາກແລ້ວກໍໄດ້ແຮງ ແລ້ວກໍໃສ່ເປົາ ເປົາເອົາຊາວເປົາໄປແລ້ວ. ສູ້ໆເດີໄອ້ນຸ່ນເດີ ໄອ້ນຸ່ນຄົນເກັ່ງ. ເຂົາກໍເປໄປຫຼາຍແລ້ວເນາະ ພຸ້ນນະເນາະ. ໄອ້ເອກເປໝົດ. ໄອ້ເອກເປ. ນ້ອງອີພີກໍຊິບໍລິຫານວ່າເລື່ອງເຂົ້າຫັ້ນແຫຼະ ບໍ່ອັນນັ້ນດອກ. ແມ່ຈັນດາລີເພິ່ນກໍຍື່ນມືມາຊ່ວຍລະ ທ້າຍເດືອນນີ້ແຫຼະ ເພິ່ນຊິໂອນເງິນມາໃຫ້ໄອ້ເຟືອງພິເສດ ລ້ານໜຶ່ງ ແລ້ວກໍລ້ານໜຶ່ງຫັ້ນກະລ້ານປາຍ ກະໄດ້ຊື້ເຂົ້າຊື້ນ້ຳ ເພາະວ່າເພິ່ນຈະລ້ຽງໄອ້ເຟືອງເດືອນລະ ມັນນັກໝາກໂມ ເດືອນລະ 100 ຫຼຽນ ພີ່ນ້ອງເອີຍເນາະ ຈຳນວນ 4 ເດືອນ. ບໍ່ຂາດດອກເນາະ. ໂອເຄ ໂອເຄ ສູ້ໆ ສູ້ໆ ໄອ້ເຟືອງເດີ ຍາມລະໂທຫານ້ອງ. ໂອ້ ອີ່ຕົນໄອ້ເຟືອງເຮົາເດ້ ສູ້ໄດ້ເດີ. ນ້ອງຈະພະຍາຍາມ ບໍ່ພະຍາຍາມລະ ຕັ້ງອັນນັ້ນແຫຼະເນາະ ທຸກສິ່ງທຸກຢ່າງໃຫ້ມັນຜ່ານພົ້ນໄວໆ. ແມ່ພີ່ນ້ອງເອີຍ ໃຫ້ອ້າຍລາວໄປຢູ່ດຳລົງຊີວິດຢູ່ໃນປ່າພຸ້ນ ເພາະວ່າທຸກຢ່າງກໍຍັງບໍ່ທັນສຳເລັດລຸລ່ວງ. ສູ້ໆເດີອ້າຍເດີ ນ້ອງບໍ່ຖິ້ມອ້າຍແນ່ນອນ. ແມ່ພີ່ນ້ອງເອີຍ ຂະໜາດບ້ານນາແວ່ນລາວກໍຍັງບໍ່ຢາກຢູ່ ລາວມາຢູ່ພີ້ລາວກໍຕິດອົກຕິດໃຈຄວາມສາມັກຄີ ການແບ່ງປັນ ການເອື້ອເຟື້ອເບິ່ງແຍງຈາກພວກເຮົາ ພີ່ນ້ອງເອີຍ. ບໍ່ໄດ້ຢູ່ບ້ານລາວກໍໄປຢູ່ປ່າແນ່ ອັນທັງທີ່ລາວໄປນັ່ງນາແວ່ນ ລາວກໍຍັງຢູ່ບໍ່ໄດ້ ລາວຍັງລັດອອກມາຫາສາວລີທາງນີ້ ພີ່ນ້ອງເອີຍ. ເນາະ ສູ້ໆ ອ້າຍເຟືອງເອີຍ. ແນວນັ້ນລະພີ່ນ້ອງເອີຍ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວວຽກແລ້ວງານບ່າວບຸນນຳຈຶ່ງຈະຂີ່ລົດຈັກແລ່ນໄປພຸ້ນເລີຍບາດນີ້ ໄປຈຳຖຽງພໍ່ຫວານ ແລ້ວກໍຂຶ້ນໄປພຸ້ນແຫຼະເນາະ. ສູບໄປຖ້າເດີ ໃຫ້ໄປຝັກຢາຖ້າພີ່ນ້ອງເອີຍ ໄປເບິ່ງບາດນັ້ນວ່າເຂົາຊິຝັກຮອດເຂດໃດຫຍັງຕ່າງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.